ແກ້ວສອນບໍ່ໄດ້ຮັກຄົນລາວຈິງໃຈເດີ້. ແມ່ນ ອັນນັ້ນເຈົ້າເວົ້າຖືກ ປີເຕີ. ອີສານມາ ອີສານບໍ່ແມ່ນຄົນອີສານ, ຄຳວ່າອີສານຄືພາກອີສານ. ແມ່ນ ອັນນີ້ເວົ້າຖືກ, ນ້ອງທະນະພອນເວົ້າຖືກ, ພາກອີສານ. ອີສານກໍຄືຄົນລາວນັ້ນແຫຼະ. ແມ່ນ ອັນນັ້ນຖືກ ຖືກ. ຄົນຢູ່ໃນພາກອີສານແມ່ນຄົນລາວ. ດັ່ງນັ້ນແຫຼະ ພາສາສື່ສານ ພາສາເວົ້ານັ້ນນະ ຄົນຢູ່ໃນແຜ່ນດິນອີສານ ເວົ້າໄປເວົ້າມາ ເຂົາເລີຍວ່າເປັນຄົນອີສານ, ທີ່ຈິງແລ້ວແມ່ນລາວໄປຢູ່ໃນພາກອີສານ. ເອົ້າ ລຸງຊິແປອີກ, ລາວມາຢູ່ອາເມລິກາ ເຂົາວ່າລາວຫຍັງອັນນີ້ນະ? ກິນປາແດກ ກິນເຂົ້າໜຽວ ຢູ່ໃນຕ່າງປະເທດນີ້ນະ ເຂົາຮ້ອງວ່າຫຍັງ? ກໍລາວອາເມລິກາ ລາວການາດາ ລາວຢູ່ຝຣັ່ງເສດ ລາວຢູ່ທົ່ວໂລກນີ້ ຮ້ອງລາວຫຍັງ? ມີ 3-4 ລ້ານຄົນໄດ້ຢູ່ໃນຕ່າງປະເທດນີ້ກໍໄດ້. ຕາຍຢູ່ນີ້ກໍມີ ເກີດຢູ່ນີ້ກໍມີ. ແລ້ວພວກເຈົ້າຢາກໄລ່ໜີກໍໄລ່ລະເນາະ. ເອົາແຫຼະ ບໍ່ຕ້ອງອະທິບາຍ ບໍ່ຕ້ອງພັນລະນາຫຍັງຫຼາຍ. ຂໍລາພາຈາກເທົ່ານີ້ ມື້ນີ້ ສຳລັບມື້ນີ້ເນາະ. ຂອບໃຈຫຼາຍໆ ທີ່ເຂົ້າມາຮັບຟັງຮັບຊົມ. ຂໍຈົ່ງມີຄວາມສຸກຄວາມຈະເລີນ ເຈັບຢ່າໄດ້ໄຂ້ຢ່າມີເບິດທຸກຄົນເດີ ຕະຫຼອດປອດໄພ ລູກຫຼານທຸກຄົນເນາະ. ຂໍມອບເພງມ່ວນໆໃຫ້ເດີ ມື້ນີ້ນະ.